ກ່ອນ ຄິດຢາກມື້ນີ້ ເວົ້າອີ່ຫຼີໄດ໋ ຄິດຢາກແຮງ. ພໍ່ເຈົ້າບໍ່ຮ້າຍລະຫວາ? ບໍ່ ບໍ່ຮ້າຍດອກເນາະ ກິນໄດ້ເນາະ ບໍ່ຮ້າຍດອກ. ໂດຍ ໂອ້ ຢ້ານວ່າເພິ່ນຫວງ ໂອ້ຍ ຫອມແຮງ. ມາຊິມສີມືນ້ອງລູລານຳກັນພີ່ນ້ອງ. ຄັນຕົ້ນໜຶ່ງລະລາວຫວງ. ຕົ້ນໜ້າຫ້ອງນ້ຳເນາະ. ໂດຍ. ຄົນສະຫວັນກິນແບບນີ້ໄດ້ຫຼອຍເດ້. ບໍ່ພໍເວົ້າ. ຄຳແລກຍັງບໍ່ຮູ້ໂຕ ຄຳທີສອງກ່ອນ. ມາພີ່ນ້ອງມາ ກິນໝາກມ່ວງແຊບໆນຳກັນ ຄາຕົ້ນເລີຍ. ເອົາ ນີ້ເປັນເງິນຜູ້ໃຫຍ່ໃຈດີ 300,000 ກີບ ຫຼືວ່າ 500 ບາດເດີລູກເດີ. ຂອບໃຈຜູ້ໃຫຍ່ໃຈບຸນເດີທີ່ມອບເງິນໃຫ້ນ້ອງ. ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ລ່ຳລວຍ ໄປໃສມີແຕ່ເງິນມີແຕ່ທອງ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງ ລະຫວ່າງໃນ ແລະກະຕ່າງປະເທດເນາະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ເປີດຄລິບມາພົບມາພໍ້ກັນ ມື້ນີ້ກະຢູ່ບ້ານສະກີພີນ ເມືອງເຊໂປນ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ເພາະວ່າມື້ວານນີ້ເຂົ້າມາຫາທາງນ້ອງຫຼານ້ອຍ ແລະນ້ອງນ້ຳ ເພິ່ນວ່າ ພໍດີວ່າມີອ້າຍໃຫຍ່ໃຈດີເຮົາຢູ່ທາງກຸງເທບມະຫານະຄອນ ເພິ່ນຝາກເງິນມາຈຳນວນໜຶ່ງເນາະ ເພິ່ນໃຫ້ລຸງມາເປັນສະພານບຸນໃຫ້ ມອບເງິນໃຫ້ທາງນ້ອງຫຼານ້ອຍ 500 ບາດ ແລະກັນໃຫ້ນ້ອງໜູລາ ວ່າຊັ້ນວ່າເນາະ ພີ່ນ້ອງເນາະ 500 ແຕ່ວ່າມາແລ້ວບໍ່ພໍ້ອີ່ຫຼ້າເພິ່ນ ພີ່ນ້ອງ. ມື້ວານນີ້ເພິ່ນໄປອັນວ່າຫາຊ້ອນວ່າຊັ້ນ ກໍເລີຍເຂົ້າມາໃໝ່ມື້ນີ້ພີ່ນ້ອງເອີຍ. ໂອ້ຍ ເຂົ້າມາມື້ນີ້ກະຄິດຢາກກິນສົ້ມພີ່ນ້ອງ. ມື້ນີ້ມັນອອກບົດໆ ຈັ່ງໃດບຸນີ້ ຄືຟ້າຝົນຊິຕົກນີ້ ຈັກແມ່ນບໍ່ແມ່ນບຸ. ບໍ່ແມ່ນເຂົາເຈົ້າຈູດໄຮ່ຫຼາຍບໍ່ຈັກ ວ່າແຕ່ຝົນຊິຕົກເນາະພີ່ນ້ອງເນາະ. ຢູ່ເມືອງເຊໂປນຕອນນີ້ເຂົ້າລະດູຈູດໄຮ່ ຮື້ໄຮ່ພີ່ນ້ອງເອີຍ ເພາະວ່າຊິເລີ່ມລະດູການເຮັດຮົ້ວເຮັດສວນ ເຮັດໄຮ່ເຮັດມັນແລ້ວເນາະພີ່ນ້ອງເນາະ. ກະຈູດກະເປັນເລື່ອງປົກກະຕິພີ່ນ້ອງເອີຍ. ປ້າ ແມ່ນຫຍັງອີກເດ້ບາດນີ້ເດ້? ໜໍ່ໄມ້. ຢ່າບອກເດີວ່າຊິແກງອາບັງອີກມື້ນີ້ນະ. ພໍ່ຕື່ນບອກວ່າໃຫ້ຕົ້ມ ລາວຊື້ຢານາງມາໃຫ້. ລາວໂທມາບອກໃຊ່ບໍ່? ບໍ່ ລາວບອກແຕ່ມື້ວານນີ້. ເອີ ໂດຍ ໂດຍ ໂດຍ. ເອົາເນາະພີ່ນ້ອງເນາະ ຢ່າບອກເດີວ່າຊິພໍ້ແກງໜໍ່ໄມ້ ແຕ່ວ່າກິນຕອນໃດກໍແຊບຕອນນັ້ນ. ນ້ອງຫຼານ້ອຍເຮັດແຊບພີ່ນ້ອງ. ໂອເຄ ຜ່ານເລີຍ ເປັນແມ່ບ້ານແມ່ເຮືອນໄດ້ສະບາຍເນາະພີ່ນ້ອງເນາະ. ເອົາ ຈັ່ງໃດລຸງກໍຕ້ອງຂອບບຸນຂອບຄຸນຫຼາຍໆ ຂອບມຸກຂອບໃຈພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາ ທີ່ຮັກທີ່ແພງ ທີ່ມີຄວາມເມດຕາຕໍ່ລຸງເຮີມ ແລະຄອບຄົວ ແລະກະທີມງານເນາະພີ່ນ້ອງ. ຂໍຢູ່ດີມີແຮງ ປີໃໝ່ຟ້າໃໝ່ກະຂໍໃຫ້ໂຊກດີເດີພີ່ນ້ອງເດີ ເບິດສູ່ຄູ່ສູ່ຄົນ. ໄປ ມີແຕ່ວ່າຊິພຸ້ນແຫຼະ ໄປຫານ້ອງຫຼານ້ອຍກ່ອນພີ່ນ້ອງເອີຍ. ເຫັນເພິ່ນຍ່າງໄປທາງເຮືອນຄົວເພິ່ນພຸ້ນ ຈັກເພິ່ນຊິເຮັດຫຍັງໃຫ້ກິນມື້ນີ້ກໍໄດ້ເນາະ. ໂດຍ ໄປພີ່ນ້ອງເອີຍເນາະ. ໂອ້ຍ ອາກາດແບບນີ້ພີ່ນ້ອງເນາະ ແຕ່ໝາກມ່ວງແບບນີ້ກິນສົ້ມຊິບໍ່ແຊບພີ່ນ້ອງເອີຍ ໄວ້ກິນຫວານນີ້ຊິແຊບແບບນີ້. ໝາກມ່ວງແບບນີ້ກິນສົ້ມຊິບໍ່ຄັກ ມັນຕ້ອງໝາກມ່ວງແບບນັ້ນພີ່ນ້ອງເນາະ. ຜູ້ ຕົ້ນຜູ້ ຕົ້ນຜູ້ ໂອ້ ໝາກມ່ວງຫຼາຍອີ່ຫຼີເດ້ເນາະ ເຮືອນນ້ອງຫຼານ້ອຍພີ່ນ້ອງເນາະ. ອັນນີ້ກໍຄືຕົ້ນມະມ່ວງຫິນມະພານພີ່ນ້ອງເນາະ. ອັນນີ້ກຳລັງຊິເລີ່ມເປັນໝາກ. ຕຳຫຍັງເດ້ ໂປະໆເປະໆຢູ່ບາດທີນີ້ນະ. ປ້າ ຢູ່ເບິດສູ່ຄົນເລີຍມື້ນີ້. ເອົາ ສະບາຍດີເດີນາງເດີ. ໂດຍ ໂອ້ ຢູ່ເຮືອນມື້ນີ້ເນາະ. ໂດຍ ມາແຕ່ຫາໜໍ່ໄມ້. ມາແຕ່ຫາໜໍ່ໄມ້. ໂດຍ ໄດ້ບໍ່ປາມື້ວານນີ້? ໄດ້ ໄດ້ບໍ່? ໂດຍ ພໍໄດ້ກິນ ພໍໄດ້ກິນ. ເອີ ຈັກໂມງກັບມາລະ ໄປມື້ວານ? 4 ໂມງ. ເອົາ ສະບາຍດີເດີແມ່ເດີ. ໂດຍ ແມ່ນຫຍັງ ເຮັດຫຍັງຫັ້ນນະ? ປີ້ງເຜິ້ງ. ເອົາ ປີ້ງເຜິ້ງ. ໂດຍ ເອົາ ໄປເອົາມາແຕ່ໃສເຜິ້ງ? ເຜິ້ງເຂົາໄປເຮັດມື້ວານນະ. ອໍ ເພິ່ນໄປເອົາບໍ່? ເອີ ກຳລັງຕຳແຈ່ວບໍ່ຫຼອຍ? ໂດຍ. ກຳລັງຊິກິນໝາກມ່ວງເນາະ. ໂດຍ. ເອົາ ກຳລັງຢາກພໍດີເລີຍ ກຳລັງຈົ່ມມານຳທາງຢູ່ດຽວນີ້ນະ. ພໍດີແລ້ວ ກິນສົ້ມແລ້ວກໍມີອັນວ່າລາງວັນໃຫ້ພໍດີ. ບໍ່ເອົາແມ່ ມັນບໍ່ແຊບແບບນີ້ນະ. ໝາກມ່ວງຕົ້ນນະ ຕົ້ນນະ ໝາກມ່ວງນ້ອຍໆນະ. ໝາກມ່ວງໃຫຍ່ນະ ເກັບໄວ້ເລີຍ. ສີມືນ້ອງໜູຫຼາ ພີ່ນ້ອງເອີຍ ໃຫ້ນ້ອງໜູຫຼາ ໃສ່ອີກບໍ່ ເກືອແປ້ງນົວ? ໃສ່ ເອົາອອກມາ ຕັກພໍແລ້ວ ບໍ່ຕ້ອງໃສ່ກໍຢ່າລະ ມາໃສ່ຢູ່ຖ້ວຍພີ້. ໄປກັບໃຜລູກມື້ວານ? ໄປກັບໝູ່. ໄປກັບໝູ່. ໂດຍ. ໄປສອນຢູ່ໃສລະ? ຢູ່ນ້ຳພີນນະ ໃກ້ນ້ຳເຊ. ໂອ້ ໄດ້ຫຍັງ ໃຫ້ໄດ້ປາໄດ້ກຸ້ງນີ້ບໍ່ລອຍ? ໄດ້ປາ ປາດຸກ. ໄດ້ປາດຸກ. ໂດຍ. ເອົາຊູລົດໃສ່ ຊູລົດໃສ່ ໃສ່ຫຼາຍໆເດີ ມັນຈັ່ງແຊບເດີ. ເອົາອີກ ເຢີ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ. ໂດຍ. ປາແດກ ຢ່າລືມປາແດກ. ແຕ່ງແຈ່ວນີ້ມັນຕ້ອງໃສ່ປາແດກເດ້. ເຂົ້າຂົ້ວບໍ່ມີບໍ່ລອຍຢູ່ເຮືອນເຈົ້າ? ໝົດແລ້ວ. ເບິດກໍບໍ່ເປັນຫຍັງ ເບິດບໍ່ຕ້ອງໃສ່ ໃສ່ແຕ່ປາແດກຫັ້ນລະ. ອັນນີ້ລູກສາວລອຍເນາະແມ່ເນາະ. ໂດຍ. ລູກສາວລອຍ. ລູກສາວລອຍ. ຫຼາຍກໍລູກສາວລອຍ. ໂອ້ຍ ງາມສຸດແລ້ວ ລູກສາວລອຍ ຖືວ່າພໍ່ແມ່ໂຮມໃຫ້ແລ້ວ. ຮູ້ຈັກໄປສ່ອນປູສ່ອນປາ ພີ່ນ້ອງເອີຍ. ອີ່ຫຼ້າກໍເຮັດກັບເຂົ້າເປັນບໍ່ນາງ? ບໍ່ເປັນ ບໍ່ເປັນ ຍັງບໍ່ທັນໄດ້ເຮັດເນາະ. ໂດຍ. ແຕ່ເອື້ອຍລະນ້ອຍນີ້ເຮັດເນາະ. ຂໍອະນຸຍາດເດີແມ່ເດີ ໄປພີ້ເດີພີ່ນ້ອງເອີຍ. ອັນວ່ານີ້ ໂອ້ຍ ແມ່ລາວກຳລັງປີ້ງເຜິ້ງວ່າຊັ້ນວ່າ. ແກງໜໍ່ໄມ້ອີກແລ້ວ. ມີທັງໜໍ່ຂ່າພ້ອມ. ສະບາຍດີເດີພໍ່ເດີ. ກຳລັງເຮັດຫຍັງນັ້ນນະ? ອໍ ກຳລັງຊິສານຊຸມບໍ່? ໂອ້ ໂດຍ ໂດຍ ບໍ່ໄດ້ຍາກພີ່ນ້ອງເອີຍ. ຢາກຊຸບບັກໝີ່ນີ້ຄືປິດເອົາຢູ່ນີ້ເລີຍ. ຕົ້ມແລ້ວກໍຊຸບ. ເສຍດາຍບໍ່ຕົ້ມ ຄືໄດ້ລ້າງຕາ ເອົາຕາ. ເສຍດາຍບໍ່ຕົ້ມ. ໄດ້ກິນສຸກ ຢ່າໄວ້ຫຼາຍ. ເຮີ້ຍ ເອົາຕອນມານຳລະ ເອົາບ່ວງ ເອົາບ່ວງຕັກຕອນມານຳ. ຜູ້ບ່າວສະຫວັນເຂົາມາກິນຕອນແນ່ນອນ ເອີຍ ຊິບອກໃຫ້. ຜູ້ບ່າວເຊໂນສະຫວັນນີ້ ໂດຍ. ເປື້ອນ. ຄືໄດ້ລ້າງຕາ. ຕັກເອົາມາ ຕັກເອົາມາໂລດ. ນັ້ນແຫຼະ ນັ້ນ ບໍ່ເປັນຫຍັງແມ່ ບໍ່ເປັນຫຍັງອັນນັ້ນນະ. ເອົາອີກ ຕອນມັນໃສ່ອີກ ໃສ່ອີກລູກ ໃສ່ອີກ. ຕັກຫຼາຍໆ ຕັກຫຼາຍໆ. ບໍ່ເປັນຫຍັງນະ. ນັ້ນແຫຼະ ໄດ້ລະ ບາດທີນີ້. ຫອມຫ່ວຍໆ ພີ່ນ້ອງເອີຍ. ໄປອັນວ່າ ສ່ອນກັບໝູ່ມື້ວານນີ້ເນາະຫຼ້າເນາະ. ໂດຍ. ໄປກັນຈັກຄົນ? ສາມຄົນ. ໄປສາມຄົນ. ໂດຍ. ມີແຕ່ຜູ້ສາວລ້ວນໆເລີຍ. ໂດຍ. ມີແຕ່ຜູ້ສາວຊຸມນ້ອຍ ພີ່ນ້ອງ 13 14 ເນາະ. ບໍ່ໄດ້ຫຼິ້ນສົງກົງສົງການບໍ່ຫຼ້າ ປີນີ້ກໍໄດ້? ບໍ່. ເປັນໃດຄືບໍ່ໄດ້ໄປ? ບໍ່ມີເງິນ. ໂອ້ຍເນາະ. ຄັນຮູ້ວ່າບໍ່ມີເງິນຊິກໍເອົາໃຫ້ກ່ອນດອກ ຕັ້ງແຕ່ມື້ກ່ອນສົງການພຸ້ນ. ບໍ່ຮູ້ຈັກສົງການນຳເຂົາ ຊ່ຳນີ້ກຳລັງຫຼິ້ນແລ້ວແຕ່ເກົ່າ. ອັນນີ້ຮູ້ຈັກໄປຫາຢາກຫາກິນ. ນ້ອງຜູ້ເປັນຜູ້ສາວຍັງມື້ດຶກໄປຫຼິ້ນ. ເອົ້າ ນ້ອງນູລາກໍເປັນຜູ້ສາວໄດ້ເດ້ລະ ບໍ່ແມ່ນວ່າລາວເປັນເດັກນ້ອຍເດ້ເນາະ ນາງເນາະ. ໂດຍ. ສາວຊ່ຳນ້ອຍ ໂດຍ ໂດຍ. ເຮີ້ຍ ຟ້າດັງບໍ່ເຮີ້ຍ? ພໍແລ້ວ ພໍແລ້ວ ໄປ ໄປ. ໃຊ້ໝາກມ່ວງຢູ່ໃສ? ເອົາຕົ້ນໃດ? ໄປ ເຮົາຊິພາໄປເອົາຕົ້ນໝາກມ່ວງ. ຫຼານ້ອຍ ກິນນຳລຸງຢູ່ບໍ່ນາງ? ໂອ້ຍ ຄັນເວົ້າເນາະ ຊິກິນສົມມາຢ້ານເຈັບທ້ອງບາດທີນີ້. ມາ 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 ພີ່ນ້ອງເອີຍ ຕົ້ນນີ້ນີ້ໄວ້ກິນສຸກຊະ ອັນນີ້ນະ ມັນບໍ່ແຊບກິນສົມນະ. ພີ້ ຕົ້ນມັນຊິກິນສົມ. ເຮືອນຕົ້ນໝາກມ່ວງຫຼາຍອີ່ຫຼີເນາະ ລູກຫຼານເນາະ. ໂດຍ. ຫຼາຍຕົ້ນອີ່ຫຼີເດ້ພີ່ນ້ອງ ແມ່ນລຸງຕ້ອງເວົ້າໄດ້ເບິ່ງແດ່. ຢູ່ໄຮ່ນັ້ນກໍມີ. ຢູ່ໄຮ່ກໍມີບໍ່ລອຍ? ໂດຍ. ເອົາ ມາພີ້ ເອົາ ເບິ່ງ ຕົວຈັບກ້ອງ ຈັບກ້ອງເດີ. ໂດຍ. ລຸງຊິຊີມ ລຸງຊິຊີມ ພີ່ນ້ອງເອີຍ. ອັນນີ້ນີ້ ໝາກມ່ວງອີກພັນໜຶ່ງ. ອັນນີ້ເອີ້ນໝາກມ່ວງຫຍັງລູກ ບ້ານເຈົ້າ? ໝາກມ່ວງຄືກັນ. ໝາກມ່ວງຄືກັນ. ໂດຍ. ມາພີ້ ມາພີ້ ມາພີ້. ຕົວນີ້ເດ້ລະ ໝາກມ່ວງຫຍັງນີ້ນະ? ເງາະລະບໍ່ຈຳ. ດຽວລຸງຊິຊີມໝາກນີ້ກ່ອນເດີພີ່ນ້ອງເດີ ຕົ້ນນີ້ກ່ອນ. ແບບສົດໆເລີຍບໍ່? ເອົາແບບສົດໆເລີຍເນາະ. ໂດຍ. ປ້າ ໂອ້ຍ ປິດກ່ອນດອກພີ່ນ້ອງເອີຍ ມັນ ອ່ະ ປິດກ່ອນ ປິດກ່ອນ. ຄິດຢາກມື້ນີ້ ເວົ້າອີ່ຫຼີໄດ໋ ຄິດຢາກແຮງ. ພໍ່ເຈົ້າບໍ່ຮ້າຍລະຫວາ? ບໍ່ ບໍ່ຮ້າຍດອກເນາະ ກິນໄດ້ເນາະ. ບໍ່ຮ້າຍດອກ. ໂດຍ ໂອ້ ຢ້ານວ່າເພິ່ນຫວງ. ໂອ້ຍ ຫອມແຮງ. ມາຊິມສີມືນ້ອງລູລານຳກັນພີ່ນ້ອງ. ຄັນຕົ້ນໜຶ່ງລະລາວຫວງ. ຕົ້ນໜ້າຫ້ອງນ້ຳເນາະ. ໂດຍ. ຄົນສະຫວັນກິນແບບນີ້ໄດ້ຫຼອຍເດ້. ບໍ່ພໍເວົ້າ. ຄຳແລກຍັງບໍ່ຮູ້ໂຕ ຄຳທີສອງກ່ອນ. ມາພີ່ນ້ອງມາ ກິນໝາກມ່ວງແຊບໆນຳກັນ ຄາຕົ້ນເລີຍ. ແລ້ວພີ່ ຝົນຕົກບໍ່ລະ? ບໍ່. ອັນນ່າ ລອງແລ້ວພີ່ນ້ອງ ຕົ້ນນະ ຕົ້ນນີ້ບາດນີ້ ບໍ່ປິດຕົ້ນນີ້ ຄັນບໍ່ແຊບນີ້ ບໍ່ຊິ ບໍ່ນີ້ເລີຍ. ຂໍອະນຸຍາດບາດຄຳພີ່ນ້ອງເອີຍ ຢາກສົ້ມແຮງມື້ນີ້. ໃສລະ ຕອນປາແດກຢູ່ໃສລະເຮີ້ຍ? ໄປຫາປາເນາະຫຼ້າເນາະ ມື້ວານນີ້ເນາະ. ໂດຍ. ໄດ້ຫຼາຍເຕີບເນາະຫຼ້າເນາະ. ໂດຍ. ມາແບ່ງກັນບໍ່ກັບໝູ່ ຫຼືວ່າຫາໃຜຫາມັນ? ຫາໃຜຫາມັນ. ຝົນຕົກແລ້ວ ບາດທີນີ້ໄປລີ້ຢູ່ພຸ້ນ ໄປລີ້ຢູ່ພຸ້ນ ໄປຫຍັບລົງໄປທາງພຸ້ນເຈົ້ານັ້ນ. ຫັນມາພີ້ບາດທີນີ້ ຫັນມາທາງລຸງພີ້ບາດນີ້. ໂອ້ຍ ບໍ່ເຫັນຊ້ຳພີ່ນ້ອງເອີຍ. ເອົາມາ ເອົາມາ ມາ ມາໃກ້ໆ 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 ດຽວພີ່ນ້ອງບໍ່ເຫັນ. ມັນບໍ່ເປັນຫຍັງດອກ ຝົນຕົກຄ່ອຍໆໜຶ່ງ. ມາ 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 ມາ. ອັນນີ້ຊິແຊບກວ່າ ໂຕນີ້ແຊບກວ່າ. ໄປ ເອົາໄປບໍ່ຫຼາຍ ມາພີ້ລະ ເອົາ ມາລີ້ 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 ມາລີ້. ຍ່າງມາລູກ ຍ່າງມາ. ໂອ້ຍ ນ້ອງກໍຢ້ານແຕ່ອັນວ່າ ໄມ້ປຽກພີ່ນ້ອງເອີຍ. ເຂົາເຈົ້າຈູດໄຮ່ ຝົນກໍຕົກຢູ່ເມືອງເຊໂປນຕອນນີ້. ເອົາ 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 ມາລີບຢູ່ຕູບພີ້ລະ. ເອົາ ຂອບໃຈຫຼາຍໆ. ໄປ ຂຶ້ນໄປ ບາດທີນີ້ເຮົາກິນນຳກັນ. ແຊບລະ ແຊບລະ ໜູຫຼ້າເອີຍ ແຊບລະ ຄັກລະ. ໂດຍ ອີ່ຫຼ້າອອກໄດ້ຈັກປີກ່ອນມາຮຽນນີ້ນະລູກ? ເຂົາອອກຈາກໂຮງຮຽນ 2 ປີນີ້ແລ້ວ. 2 ປີນີ້ແຫຼະ. ໂດຍ. ຕອນເຈົ້າອອກຕອນນັ້ນເຈົ້າອາຍຸຈັກປີ? 11 ປີບໍ່? ອາຍຸ 12 ປີ. ອໍ ອອກແຕ່ 12 ຕອນນີ້ອີ່ຫຼ້າເທົ່າໃດນະ? ອາຍຸເທົ່າໃດນະ? ຊິເຂົ້າ 14 ແລ້ວ. ອາຍຸຊິເຂົ້າ 14 ອໍ ອອກມາປີປາຍແລ້ວເນາະ. ໂດຍ. ມາເດີພີ່ນ້ອງເດີ ກິນໝາກມ່ວງກັບອີ່ຫຼ້າ ນ້ອງໜູຫຼ້າ. ຮູ້ໂຕຢູ່ບໍ່ວ່າເຈົ້າຂອງງາມ? ຫື ລູກສາວລອຍ. ຮູ້. ຮະ? ຄິດຢາກໝາກມ່ວງມື້ນີ້ ມັນບົດໆແດ່ເນາະນາງເນາະ ມັນບໍ່ໄດ້ແດດປານໃດເນາະ. ໂດຍ. ເອົາເຂົ້າໄປບໍ່ລູກ ມື້ວານ ຫຼືວ່າແນວໃດ? ຫໍ່ເຂົ້າໄປບໍ່? ບໍ່. ມາກິນຢູ່ເຮືອນ. ໂດຍ. ໄດ້ກິນຢູ່ບໍ່ແກງໜໍ່ໄມ້ມື້ວານນີ້? ໄດ້ກິນຢູ່. ທັນຢູ່ບໍ່? ທັນ. ລຸງເມືອດົນເຕີບບໍ່ ເຈົ້າຈັ່ງມາ? ບໍ່ຮູ້ຄືກັນ. ຫຼານນ້ອຍບໍ່ໄດ້ບອກເຈົ້າບໍ່? ບໍ່. ມາ ມາ ພີ່ນ້ອງເອີຍ. ງາມຢ່າງດຽວບໍ່ພໍ ແຕ່ງແຈ່ວກໍແຊບພ້ອມ. ແຕ່ວ່າຢ່າຄຸຍຫຼາຍພີ່ນ້ອງ ຄຸຍຫຼາຍມັນເຄັມ. ໃສ່ເກືອໄປແລ້ວ. ໃສ່ເກືອໄປແລ້ວ ມັນໃສ່ປາແດກນຳເນາະຫຼານເນາະ. ມາເດີ ມາເດີ. ຄັນຈ່າບັກມ່ວງນີ້ເອີ້ນຈ່າຫຍັງລູກ? ຈ່າເຍາະ. ຈ່າເຍາະເນາະ. ໂດຍ. ຈ່າເຍາະ ພີ່ນ້ອງເອີຍ ມາຈ່າເຍາະ ໄມລະຈ່າເຍາະ. ມື້ວານພໍດີວ່າມີທາງອ້າຍໃຫຍ່ໃຈດີເພິ່ນຝາກເງິນມາໃຫ້ລຸງມາມອບໃຫ້ອີ່ຫຼ້າ ກໍເລີຍມານັ່ງຖ້າຢູ່ນີ້ ມື້ວານນີ້ ກິນແກງໜໍ່ໄມ້ຈົນແລ້ວ ແລ້ວກໍຍັງບໍ່ເຫັນເຈົ້າມາຢູ່. ເອົ້າ ວ່າເມືອກ່ອນດອກວ່າ ມື້ອື່ນຈັ່ງມາຫາເພິ່ນວ່າ. ແຊບ ບໍ່ນັ່ງ ຄືໜູຫຼ້ານີ້ ຫາກິນນີ້ ຫາກິນຫຍັງເປັນແດ່? ເຮັດຫຍັງເປັນນະ? ໜໍ່ໄມ້ ຕອນປາກໍເປັນ. ໜໍ່ໄມ້ ຫາປາເນາະ. ໂດຍ. ຂຸດກະປູ ເປັນໝົດ. ຫາຂຽດ ເປັນ. ກ້ານຂຽດກໍເປັນບໍ່ລູກ? ເປັນ. ກ້ານຂຽດກໍເປັນ. ເມື່ອຄືນນີ້ບໍ່ໄດ້ໄປ ຄືນນີ້ໄປ. ອໍ ໄປກ້ານຂຽດທາງໃດ? ກ້ານຢູ່ທາງໃດ? ໄປຢູ່ສວນມັນ ຄົນເນາະ. ເອີ ກ້ານແຖວສວນມັນ. ຂຽດນ້ອຍນີ້ບໍ່ລູກ ຫຼືວ່າຂຽດຫຍັງ? ໂດຍ. ເອົ້າ ມັນອອກຈາກສວນມັນເນາະ? ໂດຍ. ມີບໍ່? ມີ. ເຈົ້າໄປຈັກຄົນແຕ່ລະເທື່ອ? ແຕ່ລະເທື່ອ ບາງເທື່ອສີ່ຄົນ ບາງເທື່ອຫ້າຄົນ. ຄືມີໝູ່ລຸ້ນດຽວກັນຊື່ເຈົ້ານີ້ບໍ່ ໄປນຳກັນ? ໂດຍ. ຄືຝົນຕົກຊີ້ ເຮົາໄປກ້ານໄດ້ບໍ່ ຄືມື້ແລງນີ້ຊີ້ນະ? ໄດ້ ມັນອອກຫຼາຍນະ. ເອີ ໂດຍ ໂດຍ ໂດຍ. ອີ່ຫຼ້າກ້ານຂຽດກໍໄປເນາະ? ໂດຍ. ໜຶ່ງ ພີ່ນ້ອງ ກ້ານຂຽດ ຫາໜໍ່ໄມ້ ຫາປາ ໃສ່ເບັດປາເປັນບໍ່ນີ້? ບໍ່ເປັນ. ໃສ່ເບັດບໍ່ເປັນເນາະ. ຢ່າວ່າ ດີວ່າຍາມນ້ຳຖ້ວມໄຮ່ນາຫຍັງຊີ້ເດ ກໍໃສ່ເບັດ ບໍ່ເຄີຍໃສ່? ບໍ່ເຄີຍໃສ່. ໂອ້ ເບັດນະບໍ່ເຄີຍໃສ່ເນາະຫຼ້າເນາະ? ໂດຍ. ແຕ່ຢ່າງອື່ນນະພໍຫາໄດ້. ໂດຍ. ໂດຍ ໂດຍ ໂດຍ. ຂ້ອງກະປອມ ເປັນບໍ່? ບໍ່ເປັນ. ບໍ່ເຄີຍຊ້ຳ. ບໍ່ເຄີຍ. ຢ້ານພ້ອມ. ເອົ້າ ກະປອມ ອີ່ຫຼ້າບໍ່ໄດ້ກິນກະປອມບໍ່? ກິນບໍ່? ກິນເນາະ ຢູ່ແຕ່ຢ້ານ. ໂດຍ. ຢ້ານມັນຂົບ. ໂດຍ. ຢ້ານມັນກັດມື ພີ່ນ້ອງເອີຍ ເພິ່ນຢ້ານມັນກັດມື ແມ່ນບໍ່ນາງ? ແມ່ນ. ເອີ ເວລາກໍໄປຂ້ອງໄດ້ ເຫັນກະປອມອ້າປາກໃສ່ນີ້ຢ້ານເລີຍ. ຢ້ານ. ເອີ ເອົານີ້ ເອົາ ກິນເດີເຮີ້ຍ. ກິນບໍ່ໝົດແລ້ວ. ເອີ ບໍ່ໝົດແລ້ວ ພໍແລ້ວ. ໂດຍ. ໂອ້ຍ ກິນຄາຕົ້ນມັນແຊບເດ້ພີ່ນ້ອງເອີຍ ເວົ້າອີ່ຫຼີເດ້ ກິນຫຍັງກໍຕາມແຕ່ ຄັນມັນສົດໆນີ້ ປິດມາຊີ້ ເຮົາບໍ່ເປັນຫຍັງ ປະໄວ້ນີ້ ໄວ້ໃຫ້ເຂົາ ປ້ອງໆ ລຸງກໍກິນຫຼາຍໝາກເດ້ ສາມໝາກ ສີ່ໝາກນະ. ຄືຫຼັກໆນີ້ມັກໄປຫາກິນເນາະຫຼ້າເນາະ? ໂດຍ. ເອີ ຄືມື້ວານນີ້ໄປໄກບໍ່? ໄກ ໄປຫາໜໍ່ໄມ້ແຕ່ເຊົ້ານະ. ໂດຍ. ຕອນແລງນະກໍໄປຊ້ອນປາ. ເອີ ໄດ້ຍິນຫຼ້ານ້ອຍເວົ້າຢູ່ວ່າຕອນເຊົ້າເຈົ້າໄປຫາໜໍ່ໄມ້ແຫຼະ ເຈົ້າວ່າຊິໄປຂາຍບໍ່ຕອນແລກນີ້? ໂດຍ. ແຕ່ມັນບໍ່ພໍຂາຍ. ບໍ່ພໍ ກໍເລີຍກິນ. ເອີ. ຄູ່ມື້ຢູ່ກິນໜໍ່ໄມ້ນະ. ໂດຍ ໂດຍ. ເອີ ຄືໜໍ່ໄມ້ ຍາມອັນວ່າຍາມຕອນເຊົ້ານະໄປຫາໜໍ່ໄມ້. ໂດຍ. ພໍຊິສວຍມາແຫຼະ ກໍເລີຍບໍ່ມີແນວເຮັດ ກໍເລີຍໄປຫາຊ້ອນປາ. ໂດຍ. ເອີ ເວົ້າງ່າຍໆ ບໍ່ຢາກຢູ່ເຮືອນຊື່ ໆ. ໂດຍ. ແບບນີ້ນີ້ຄືວ່າເຮົາເປັນມາແຕ່ນ້ອຍ ນ້ອຍໆພຸ້ນເດ້ເນາະຫຼ້າເນາະ? ໂດຍ ຫຼາຍຄົນ. ແບບວ່າຄືໝູ່ເຮົາມັນຊວນກັນໄປແລ້ວໄປເນາະ? ແມ່ນ. ເອີ ໂດຍ ໂດຍ. ບໍ່ໄດ້ຢ້ານ ບໍ່ໄດ້ຢ້ານດຳຢ້ານຫຍັງບໍ່ເຮີ້ຍ? ບໍ່. ເອີ. ໄປຄູ່ມື້ຢູ່. ເອີ ບໍ່ໄປກໍບໍ່ໄດ້ກິນເນາະ? ໂດຍ. ເອີ ຄືປູກມັນປູກຫຍັງຊີ້ ອີ່ຫຼ້າກໍປູກເປັນບໍ່ນະ? ເປັນ. ໄປປູກຄືກັນ? ໂດຍ. ຍາມກົ່ນເດ້ຊະ? ໄປຄືກັນ. ໄປຄືກັນ. ເອີ ໂດຍ ບໍ່ ແຕ່ແບບຄືຄອບຄົວເຈົ້າມີສາມຄົນນີ້ ລະຫວ່າງຫຼ້ານ້ອຍເນາະ ແລ້ວກະອ້າຍເຈົ້າ ແລ້ວກະເຈົ້າ ສ່ວນຫຼາຍໃຜເຮັດວຽກຫຼາຍກວ່າໝູ່? ເອີ. ອ້າຍຂ້ອຍນະບໍ່ໄດ້ເຮັດເລີຍນະ. ອ້າຍນະ? ໂດຍ. ເອີ ແບບວ່າເພິ່ນເປັນຜູ້ຊາຍ. ແມ່ນ. ຊາຍຄົນໜຶ່ງແລ້ວເຂົາບໍ່ໃຫ້ເຮັດ. ບໍ່ແມ່ນ ຄືບ້ານທີ່ເຈົ້ານະ ພໍ່ແມ່ເພິ່ນຖືເປັນຮີດເປັນຄອງເດ້ວ່າຜູ້ຊາຍນະ ຕ້ອງໄດ້ຢູ່ເຮືອນເນາະ. ແມ່ນ. ມູນນີ້ຜູ້ຊາຍກໍໄດ້ເພິ່ນວ່ານະ. ຜູ້ຊາຍນະ ລາວບໍ່ຢາກໄປ ເຂົາໃຫ້ໄປ ແຕ່ລາວບໍ່ຢາກໄປ. ບໍ່ໄປແລ້ວກໍແລ້ວ. ແລ້ວ. ຄືອີ່ຫຼ້ານີ້ບໍ່ໄປ ເພິ່ນຮ້າຍບໍ່? ບໍ່ຮ້າຍ. ຄືໜູຫຼ້ານີ້ ຄັນບໍ່ໄປນີ້ ພໍ່ແມ່ນີ້ຮ້າຍເນາະລູກເນາະ. ຮ້າຍ. ຄັນອ້າຍເຈົ້າບໍ່ໄປກໍບໍ່ເປັນຫຍັງ. ບໍ່ເປັນຫຍັງ. ຄັນບໍ່ໄປແລ້ວກໍແລ້ວ. ແມ່ນ. ຄັນຄືຫຼ້ານ້ອຍນີ້ບໍ່ໄປກໍບໍ່ໄດ້ອີກຫວາ? ບໍ່ໄດ້. ຕ້ອງໂດນ. ຕ້ອງໂດນ. ແບບຖາມຈາກໃຈເລີຍ ສົມມຸດວ່າອີ່ຫຼ້າເນາະ ໃຫຍ່ມາເປັນສາວ ລະຫວ່າງຜູ້ບ່າວລາວລຸ່ມກັບຜູ້ບ່າວຊົນເຜົ່ານີ້ ແບບໃຫ້ເລືອກໄດ້ ຄັນເລືອກໄດ້ນີ້ ໂຕຢາກເລືອກຈີບຜູ້ບ່າວທາງໃດ? ເອີ ເລືອກບໍ່ໄດ້ດອກ. ເອົ້າ ມັນບອກບໍ່ໄດ້ຄົນເຮົາເນາະ. ສົມມຸດວ່າມີຜູ້ບ່າວລາວລຸ່ມກັບຜູ້ບ່າວຊົນເຜົ່າມາຈີບກັນພ້ອມກັນສອງຄົນນີ້ ໂຕຊິເລືອກໃຜ? ເລືອກເບິດ. ເລືອກເບິດວ່າຊັ້ນວ່າ. ເອົ້າເນາະ ຄືຍົກຕົວຢ່າງເນາະ ຢູ່ພີ້ນີ້ ເຂົາເຈົ້າຊິເຮັດສວນເນາະ. ແມ່ນ. ເຮັດໄຮ່. ໂດຍ. ລາວລຸ່ມເຮັດແຕ່ນາ ເຮັດນາແລ້ວກໍໄປຫາເງິນ. ແມ່ນ. ແມ່ນບໍ່ລະ? ຢູ່ພີ້ນີ້ເຮັດສວນເນາະ ເຮັດສວນແລ້ວກໍຮອດຍາມເຮັດໄຮ່ກໍເຮັດໄຮ່ ເຮັດນັ້ນ ເຮັດໄຮ່ມັນເນາະນາງເນາະ. ແມ່ນ. ເຮັດໄຮ່ມັນ ເຮັດໄຮ່ເຂົ້າ ພີ່ນ້ອງເອີຍ. ທາງນ້ອງໜ້ານ້ອຍວ່າ ຄືຄົນລາວນີ້ບັດເຮັດແຕ່ນານະສະບາຍ ເພິ່ນວ່າ. ໂອ້ ລຸງວ່າລອງໄປເອົາໂລດແຫຼະ ຜົວລາວລຸ່ມ ນາຫຼາຍໆຊະ ບັດນີ້ນາແບບ 200 ໄຮ່ຊິເອົາ 100 ປາຍໄຮ່ຊິ ເຈົ້າພໍໂທບໍ່? ເອົາຜົວລາວລຸ່ມລຳບາກຫຼາຍໆ ນາຫຼາຍເລີຍລະ. ເຮັດຈັ່ງໃດວາສະໜາ. ເອົານາຫຼາຍນີ້ ລະຫວ່າງຄືເຈົ້ານີ້ມັກເຮັດນາ ຫຼືມັກເຮັດໄຮ່ຫຼາຍກວ່າ? ເຮັດນາ. ເຮັດນາຫຼາຍ ເຮັດຄັກກວ່າ. ແມ່ນ. ເຮັດໄຮ່ແດດ. ເຮັດໄຮ່ນະແດດ. ເຮັດນາລະຈົມນ້ຳ. ແບບຄືດຳນາ ອີ່ຫຼ້າກໍດຳເປັນບໍ່? ເປັນ. ເປັນຄືກັນ. ໂອ້ ດຳນາກໍດຳໄດ້. ບໍ່ໄດ້ຕິຕອນນີ້ເນາະນາງເນາະ. ແມ່ນ. ເວົ້າງ່າຍກໍຄື ໂອ້ຍ ເຜັດເດ້ພີ່ນ້ອງເອີຍ. ຄັນຄືແບບວ່າໃຫຍ່ມານີ້ຢາກໄປເຮັດວຽກເຮັດງານຢູ່ສະຫວັນຫຍັງຊີ້ຢູ່ບໍ່? ຢາກໄປຢູ່. ຢາກໄປ ແຕ່ວ່າຢູ່ບ້ານມັນກໍບໍ່ຄ່ອຍມີວຽກເຮັດເນາະນາງເນາະ. ແມ່ນ. ຢູ່ບ້ານນີ້ກໍຫຼັກໆນີ້ກໍເຮັດສວນມັນເນາະ. ແມ່ນ. ເຮັດສວນມັນ ເຮັດສວນກ້ວຍບໍ່? ແມ່ນ. ເຮັດນາເນາະ. ໂດຍ. ຮອດຍາມນ້ຳຖ້ວມ ຖ້ວມບໍ່ບ້ານໂຕ? ຖ້ວມ. ຮະ? ເວົ້າແທ້ບໍ່ລະ? ແມ່ນ ຄັ້ງໜຶ່ງນີ້ຮອດນີ້. ຈັກມື້ມັນຖ້ວມ? ມື້ໜຶ່ງ. ມື້ໜຶ່ງ. ໂດຍ. ຄັນສົມມຸດວ່າປຸກເຮືອນປະຕູນີ້ ມັນຊິບໍ່ຖ້ວມບໍ່ ເຮືອນປະຕູນະ? ມັນກໍຖ້ວມແຫຼະໜ້ອຍໜຶ່ງ. ຄືເຮືອນເຈົ້າກໍຖ້ວມ ເຄີຍຖ້ວມບໍ່ລະ? ຖ້ວມ. ແມ່ນບໍ່ ກັ້ນນ້ຳບໍ່ ສາທິນີ້ນະ? ແມ່ນ. ມັນຖ້ວມຮອດເຮືອນເລີຍນະ? ແມ່ນ. ມື້ໜຶ່ງ. ໂດຍ. ນ້ຳມັນໄຫຼບໍ່ທັນເນາະ. ແມ່ນ. ນ້ຳ ອັນເຂົາເຈົ້າປ່ອຍມາແລ້ວ ມັນຝົນຕົກແຮງແລ້ວ ມັນນ້ຳໄຫຼ ມັນຍື່ງຂຶ້ນມາບໍ່ລະ? ແມ່ນ. ບໍ່ເຄີຍພໍ້ຈັກເທື່ອເລີຍພີ່ນ້ອງເອີຍ ວ່າຕັ້ງແຕ່ລຸງເຄີຍມາເມືອງເຊໂປນນີ້ ບໍ່ເຄີຍເຫັນຈັກເທື່ອນ້ຳຖ້ວມແບບ ທາງນີ້ກໍໝົດເລີຍ ທາງ ຖ້ວມຄືກັນບໍ່ລະ? ແມ່ນ. ທາງທີ່ເກົ່ານີ້ໄດ໋. ແມ່ນ ນັ້ນລະ ຢູ່ນັ້ນລະ. ຢູ່ໝ່ອງນັ້ນເນາະ. ໂດຍ. ຢູ່ໝ່ອງຄອງນ້ຳນັ້ນເນາະ. ແມ່ນ. ລົດໄປໄດ້ບໍ່? ລົດໃຫຍ່ໄປໄດ້ ລົດຈັກໄປບໍ່ໄດ້. ຄັນຄືລົດແບບຂອງລຸງນີ້ໄປໄດ້ເນາະ? ໄປໄດ້. ໂດຍ. ສ່ວນຫຼາຍນີ້ໄປຫຼິ້ນເຮືອນໝູ່ ຫຼືໝູ່ມາຫຼິ້ນນຳ? ແມ່ນ. ໝູ່ມາຫຼິ້ນນຳແດ່ ໄປຫຼິ້ນໝູ່ນຳໝູ່ແດ່. ໂດຍ. ເອົາ ພີ່ນ້ອງເອີຍ ສ່ວນຫຼາຍໄປຫຼິ້ນເຮືອນໝູ່ຫຼາຍ. ໄປຫຼິ້ນນຳໝູ່ແດ່. ໂດຍ. ແຕ່ຍາມນີ້ບໍ່ໄດ້ຄ່ອຍເຮັດຫຍັງ ກໍໄດ້ໄປຫຼິ້ນໄດ້ເນາະ. ແມ່ນ. ຄັນສົມມຸດວ່າຍາມເຮັດຫຍັງໄປແລ້ວນີ້ ບໍ່ໄດ້ໄປບາດນີ້? ບໍ່ໄດ້ໄປ. ແລ້ວ ເພາະວ່າຫຍັງພີ່ນ້ອງ? ເພາະວ່າພໍ່ແມ່ຕ້ອງເອົາໄປຊ່ອຍວຽກຊ່ອຍງານ. ເປັນລູກສາວຫຼ້ອຍນີ້ເປັນຕາສະບາຍແທ້ເຮີ້ຍບໍ່? ບໍ່ສະບາຍດອກ. ຮະ? ບໍ່ໄດ້ ຄົນບ້ານລຸງນີ້ເປັນລູກສາວຫຼ້ອຍນີ້ສະບາຍໄດ໋ຫຼາຍ. ອັນນີ້ຕ້ອງ ຄັນຍາມໜໍ່ໄມ້ກໍຕ້ອງໄປຫາໜໍ່ໄມ້. ບາດໝົດມື. ບາດເບິດມື. ແມ່ນ. ອໍ ພີ່ນ້ອງເອີຍ ເບິ່ງແດ່ ໃຫ້ພີ່ໃຫ້ນ້ອງເບິ່ງແດ່ ມືເບິ່ງແດ່. ອັນນີ້ນີ້ຄືແບບວ່າໜາມໜໍ່ໄມ້ເກາະ. ແມ່ນ. ບໍ່ໄດ້ໃສ່ຖົງມືຖົງຫຍັງບໍ່ລະ? ບໍ່ ບໍ່ມັກໃສ່. ຄັນສົມມຸດໃສ່ແລ້ວມັນຈັບມາຫັ້ນຈັບນີ້ມັນຍາກເນາະ. ມັນຍາກ. ອັນນີ້ນີ້ໝຸ່ນເຂົ້າໄປເລີຍ. ໝຸ່ນໄປເລີຍ ຫົວກໍເຂົ້າໄປເລີຍ ຫົວເຂົ້າກ່ອນ. ໂດຍ. ໄປນີ້ໄປຜູ້ດຽວ ຫຼືໄປກັບໝູ່ຫຼາຍໆຄົນ? ໄປກັບໝູ່ ໄປສອງຄົນນະສຳບາຍ. ໄປສອງຄົນນີ້ພໍດີງາມ. ແມ່ນ. ໄປສອງຄົນນີ້ຄືແບບວ່າງ່າຍ. ແມ່ນ. ຄັນໄປຫຼາຍຄົນແລ້ວມັນຍາດກັນຫາ. ມັນຍາດກັນຫາ ຜູ້ໜຶ່ງຢູ່ເທິງ ຜູ້ໜຶ່ງຢູ່ລຸ່ມ ມັນຍາກ. ໂດຍ. ອັນນີ້ໄປສອງຄົນນີ້ງ່າຍ. ແມ່ນ. ຄົນລະຂ້າງ ໄປສອງຄົນນະ. ໄປຄົນລະຝັ່ງຫ້ວຍ. ແມ່ນ. ຄົນລະຝັ່ງຫ້ວຍເນາະ. ແມ່ນ. ແບບຫາແຕ່ທີ່ຍາມທີ່ແບບວ່າ ມັນອອກຫຼາຍນີ້ ເຄີຍຫາໄປຂາຍບໍ່ຫຼອຍ? ເຄີຍຫາໄປຂາຍຄູ່ມື້. ບໍ່? ແມ່ນ. ເຈົ້າຫັ້ນໃດ? ໂດຍ. ມື້ລະບາງເທື່ອ 20 ພັນ 10 ພັນນະ. ໄປຂາຍເອງ? ຂາຍເອງນີ້ ເຂົາຊື້ຢູ່ບ້ານ. ແມ່ນຫຍັງເລີຍ ເຮີ້ຍ ມາກິນແມ່ ຂຶ້ນມາແມ່. ໂອ້ຍ ແຊບເລີຍເນາະ ເຄັມກໍເຄັມ. ໂດຍ ສະບາຍດີ. ໂດຍ ເອົາຄລິບເກົ່າຫັ້ນແຫຼະ ເອົາ ກິນລອງເບິ່ງ. ແຕ່ວ່າລຸງກິນນຳຕົ້ນມັນເມື່ອກີ້ແຊບແລ້ວໜ້ອຍເອີຍ. ລຸງກໍເລີຍເລືອກເອົາຕົ້ນນີ້ມາ. ເຫັນບໍ່ ຄັນຜູ້ສາວບ້ານໆນີ້ ພີ່ນ້ອງເອີຍ ຊິບໍ່ຖາມຫາພ້າຫາມີດ ແຂ້ວຄົບແລ້ວກໍກິນກັນເລີຍເນາະ. ເອົ້າ ເຮົາເຄີຍແບບນີ້ເນາະຫຼ້ານ້ອຍເນາະ. ເຄັມແມ່ນບໍ່? ເຈົ້າຢ່າເວົ້າຈັ່ງຊັ້ນ ດຽວຊິບໍ່ໄດ້ກິນອີກເທື່ອໜ້າຫັ້ນ. ແຊບ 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 ແຊບ. ອັນຍົກໂປ້ນີ້ຄືຄວາມເຄັມແມ່ນບໍ່ນາງ? ໂດຍ. ໂອ້ ອັນນີ້ນີ້ ໄວ້ໃສ່ແກງໜໍ່ໄມ້ພີ່ນ້ອງເອີຍ ໄວ້ໃສ່ແກງໜໍ່ໄມ້ໃຫ້ບ່າວປ້ອງ. ເພິ່ນວ່າເພິ່ນຊິເຂົ້າມາໄດ້ໃດ໋. ເຄັມເກືອນີ້ ເຄັມປາແດກ ບໍ່ແມ່ນເຄັມເກືອ ເຄັມປາແດກ. ປາແດກຫຼາຍໂພດ. ປາແດກມັນເຄັມ ໄປໃສ່ເກືອຕື່ມ. ໂດຍ ບໍ່ ມາ ທີ່ຈິງນະ ມັນໃສ່ສ່ຳນີ້ແຫຼະ ມັນກໍບໍ່ເຄັມ ຄັນເຮົາເອົານ້ຳຕານຕັດນະ. ແຕ່ວ່າທີ່ນີ້ແຫຼະບໍ່ຕ້ອງໃສ່ ເຮົາບໍ່ມັກນ້ຳຕານເຮົານະ. ໃສ່ນ້ຳຕານຫວານແຊບເລີຍ. ຄົນມັກ ຄັນເຮົາບໍ່ມັກປານໃດ. ແຕ່ກໍເບິ່ງຫຸ່ນລຸງນີ້ຕິ ຕຸ້ຍປານນີ້ ກິນນ້ຳຕານຢູ່ ບໍ່ໄດ້ເລີຍເຮີ້ຍ. ຮ້ອນເດ້. ຮ້ອນເນາະ. ຮ້ອນ. ຄືຫຼ້ານ້ອຍກັບນ້ອງໜູນານີ້ ໃຜມັກໄປຫາກິນກວ່າກັນ? ຮະ? ໜູນານີ້ມັກ. ໂຕນີ້ບໍ່ມັກປານໃດເນາະ. ໂດຍ. ຄືເຮົາບໍ່ມັກຫາກິນກໍບໍ່ມັກເນາະຫຼ້ານ້ອຍເນາະ. ໂດຍ. ຄືໄປຫາໜໍ່ໄມ້ຫຍັງຊີ້ກໍບໍ່ຄ່ອຍດຸປານໃດ. ໂດຍ ແຕ່ຕອນຍັງເດັກນັ້ນໄປຫາຂາຍຕະຫຼອດ ບັດໃຫຍ່ມາແລ້ວຈັກແນວໃດ ມັນປ່ຽນຄົນລະຄົນອີກ. ເພິ່ນຮູ້ສຶກຢາກອາຍຂຶ້ນ. ບໍ່ໄດ້ອາຍ ຮູ້ສຶກວ່າ ມັນຂີ້ຄ້ານຂຶ້ນ. ໂດຍ. ມັນເມື່ອຍ. ແມ່ນ ເຮັດຄືກັນ ແຕ່ບາງມື້ກໍບໍ່ໄດ້. ເວົ້າງ່າຍໆວ່າດົນໆເທື່ອໜຶ່ງ. ແມ່ນ ດົນໆເທື່ອ ເພາະວ່າມັນມີນ້ອງແລ້ວໄປຫາເດ້. ຄັນບໍ່ມີຄົນໄປຫາກໍຈຳເປັນ ຄັນບໍ່ໄປຫາກໍພໍ່ແມ່ຫາ. ວ່າ ຄືລູກສາມຄົນເນາະ ແມ່ຍິງສອງ. ໂດຍ. ຜູ້ຊາຍໜຶ່ງ ໃຜສະບາຍສຸດ? ນ້ອງຊາຍສະບາຍສຸດ ສະບາຍສຸດ ຄືນ້ອງເນາະ ສະບາຍ. ສຽງດຽວກັນເລີຍພີ່ນ້ອງເອີຍ. ນ້ອງໜູນາກໍບອກວ່າ ອ້າຍເຮົາສະບາຍ ບໍ່ໄດ້ເຮັດຫຍັງເລີຍນະ. ສະບາຍ ເບິ່ງນີ້ ເຮືອນນີ້ກໍລາວໄດ້ໄປຢູ່ເດ້ເນາະ ນ້ອງນີ້ບໍ່ໄດ້ເລີຍ. ເອົາ ເວົ້າງ່າຍຄືແບບວ່າ ເວົ້າຂໍໂທດເນາະ ຄັນສົມມຸດວ່າວາສະໜາເຮົາດີເນາະ. ໂດຍ. ໄປໄດ້ຜົວດີ ໄດ້ຜົວມີ ຫຼືວ່າຜົວພໍຢູ່ພໍກິນ ເຮົາກໍສະບາຍເນາະ ນ້ຳເນາະ. ໂດຍ. ວາສະໜາເຮົາມັນແບບວ່າໄປພໍ້ຄົນລຳບາກ ຫຼືວ່າພໍ້ຄົນບໍ່ມີ ໄດ້ຕູບດ້ອຍຕັງ. ຄັນສົມມຸດວ່າເຮົາມີເຮືອນຕິດນີ້ກໍຍັງໄຄ ຄັນມີເຮືອນ ອັນນີ້ບໍ່ມີ ຄັນວາສະໜາບໍ່ດີ ໄປຢູ່ເຮືອນຜົວທຸກອີກ ຜົວກິນຢາແລ້ວ ແລ້ວ ເນາະ. ສ່ວນຫຼາຍເຂົາເຈົ້າມັນແຮ່ງມັກກິນເນາະ. ແມ່ນ. ແຕ່ວ່າລຸງກໍຍັງແປກຢູ່ເດ້ນະ ແມ່ນບໍ່ ຂໍໂທດເນາະພີ່ນ້ອງເອີຍ ບໍ່ແມ່ນວ່າຄົນຢູ່ໃສດອກ ແຕ່ວ່າຄົນຢູ່ພີ້ນະ ບາງເທື່ອນະ ເຂົ້າໃຫ້ລູກໃຫ້ເມຍກິນບໍ່ມີ ແຕ່ວ່າເພິ່ນເລືອກຊິໄປກິນອັນນັ້ນຫຼາຍກວ່ານະ. ແມ່ນ. ແຕ່ວ່າເພິ່ນຄືບໍ່ຮັກ ແບບວ່າບໍ່ຮັກລູກຮັກເມຍກ່ອນ ແລ້ວຈັ່ງມາ ມັນເຫຼືອ ຈັ່ງໄປເຮັດສິ່ງທີ່ມັນແບບອັນນີ້ນະ. ແຕ່ສ່ວນຫຼາຍນະ ເຂົາເຈົ້າຊິເລືອກແບບວ່າເລືອກກິນໂຕນັ້ນ ລູກເມຍນີ້ມີກິນບໍ່ມີກິນ ເຂົາເຈົ້າບໍ່ສົນຊີ້ນະ ແບບວ່າມັນຮູ້ສຶກວ່າແບບທຸກເທົ່າໃດບັດແຮງໆໄປເຮັດແນວນັ້ນ ມັນກໍເລີຍແບບວ່າ ມັນກໍເລີຍລຳບາກຂຶ້ນຫຼາຍ. ແບບວ່າຄືເຮືອນນີ້ກໍນ້ອງໂຕໄດ້ຢູ່ນີ້ເນາະ. ນ້ອງ ຈຸມນ້ອງສອງຄົນນີ້ບໍ່ໄດ້ຢູ່ ຕ້ອງໄປຢູ່ເຮືອນຜົວ. ສົມມຸດວ່າໃຫ້ຢາກຢູ່ເຮືອນນີ້ກໍຊິໃຫ້ນ້ຳຕາເປັນຈອກກໍບໍ່ໄດ້ຢູ່. ເວົ້າງ່າຍໆຄືແປວ່າເພິ່ນເອົາລູກໃພ້ມາເຮືອນນີ້ເນາະ. ແມ່ນ. ຄືນ້ອງໃພ້ເຈົ້າກັບອັນວ່ານ້ອງເຈົ້ານີ້ຕ້ອງໄດ້ຢູ່ເນາະ. ແມ່ນ ນ້ອງຕ້ອງໄປຍ້າຍ ຕ້ອງໄດ້ອອກ. ແມ່ນ. ອອກເຮືອນ ຄັນໄດ້ຜົວລວຍຍັງໄຄ ຄັນໄດ້ຜົວທຸກນີ້ແລ້ວແຫຼະ. ເຮົາມີຢູ່ເດ້ນ້ອງຊາຍເຮົາຢູ່ເຮືອນ ໂສດເດ້ເຮີ້ຍ. ໂສດອີ່ຫຼີ ເວົ້າແທ້ເດ້. ບຸນບໍ່ຮອດຍອດບໍ່ເຖິງ. ອ້າວແລ້ວ ເປັນຫຍັງຄືວ່າຈັ່ງຊັ້ນລະພີ່ນ້ອງ ບາດທີນີ້ເນາະ. ເອົາ ນ້ອງຊາຍເຮົາອີ່ຫຼີ ແຕ່ວ່າລາວກໍບໍ່ໄດ້ເປັນຜູ້ບ່າວເດ້ ລາວເຄີຍແຕ່ງງານແລ້ວ ບາດນີ້ແຫຼະ ລາວເລີກກັນ. ເມຍມັກຕີ້ນະ ເມຍມັກໄປປາຕີ້ ຜົວກໍເລີຍຂໍເລີກ. ແຮ່ໜູນີ້ຍ້າຍເຮືອນໄດ້ ນ້ອງນີ້ພັດຍ້າຍບໍ່ໄດ້ເດ້. ຮູ້ສຶກວ່າຄິດຮອດພໍ່ແມ່ ຄັນໄປແຂກກໍຢູ່ບໍ່ໄດ້ນ້ອງນະ ຕ້ອງໄດ້ ໂຕບໍ່ໄດ້ຢູ່ນຳຜົວ. ຄັນໂຕຢູ່ນຳຜົວໂຕກໍຢູ່ໄດ້ນາງ. ໂຕມັກຜົວ. ເນາະ. ແມ່ນ. ບໍ່ໄດ້ ນ້ອງຢູ່ບໍ່ໄດ້. ຄັນເປັນໄປໄດ້ ໂອ້ ນ້ອງນີ້ແຫຼະຢາກໄປລ້ຽງພໍ່ແມ່. ຄັນເປັນໄປໄດ້ນີ້ເນາະ. ໂດຍ. ແບບວ່າເຮົາຄັນເປັນໄປໄດ້ນະ ເຮົານີ້ຢາກຢູ່ກັບພໍ່ກັບແມ່. ໂດຍ. ກໍຄືເຮົາບໍ່ຢາກຫ່າງເພິ່ນ. ສະບາຍ ມີອາຫານກິນ ມີຫຍັງອີ່ຫຍັງກໍໃຫ້ພໍ່ແມ່ກິນນຳ. ແຕ່ວ່າມັນຄືຮີດຂອງຢູ່ພີ້ນີ້ ແມ່ນ ໜ້ອຍນັກພີ່ນ້ອງເອີຍ ນອກຈາກລູກສາວຜູ້ດຽວແລ້ວ ບໍ່ມີລູກຊາຍເລີຍນະ ຫຼືວ່າມີແຕ່ລູກສາວລ້ວນເນາະນາງເນາະ. ຖ້າມີລູກສາວລ້ວນ ບາງເທື່ອເພິ່ນກະຊິເລືອກ ກໍບໍ່ແມ່ນລູກສາວກົກກັບລູກສາວລອຍ. ແມ່ນ. ປະມານນີ້. ແຕ່ວ່າອັນນີ້ບັດມີນ້ອງຊາຍບັດນີ້. ແມ່ນ. ແລ້ວ ແລ້ວ ເວົ້າບໍ່ໄດ້ ຄັນຈະຢູ່ກັບພໍ່ກັບແມ່ກັນນີ້ເດ້ ຫາເງິນເດີນກັນຫຼາຍຢູ່ ຫາສ້າງເອົາ ຊິຍາກຫຍັງ ຊິໄດ້ເດ້ ຊິໄດ້ເງິນ ມີເງິນ ປູກມັນຕົ້ນກະໂລ 900 ຄັນໂລ 2000 ຍັງໄດ້. ປູກມັນຕົ້ນໂລລະ 900 ກີບ. ແມ່ນ ໂລ 900 850 ຈຳນວນນັ້ນເນາະ. ແມ່ນ ອັນນັ້ນນີ້ເນາະ 850 ອີກ ແຮງລົງ ປີໜ້າບໍ່ວ່າ 500 ອີກແລ້ວ ແລ້ວ. ບໍ່ ປີໜ້າມັນກໍຊິຂຶ້ນຢູ່ຫຼາຍ. ຄືເຮັດນານີ້ກໍຄືແບບວ່າ ຊຸມໂຕເຮັດນານີ້ ແຕ່ລະປີນີ້ພໍກິນບໍ່ນາງ? ພໍກິນ ແຕ່ຕ້ອງຊື້ ຊື້ອີກ. ເວົ້າງ່າຍວ່າໄດ້ ແຕ່ວ່າມັນບໍ່ກຸ້ມຮອດເຂົ້າໃໝ່ເນາະ. ແຕ່ວ່າໃຫ້ພີ່ນ້ອງນີ້ແຫຼະ ເຮັດນານີ້ແຫຼະ ໃຫ້ພີ່ນ້ອງຜູ້ລະສອງສາມເປົາ ເຮືອນນີ້ສອງເປົາ ເຮືອນນັ້ນສາມເປົາ ແບບນັ້ນ. ຄັນບໍ່ໄດ້ໃຫ້ພີ່ນ້ອງອີກກໍກຸ້ມຢູ່. ແບ່ງໃຫ້ພີ່ນ້ອງ ເພິ່ນບໍ່ມີນາເດ້. ໂດຍ ກໍຕ້ອງແບ່ງໃຫ້ເຂົາເຈົ້າອີກ. ແມ່ນ. ເຈົ້າບໍ່ມີນາ ແປວ່າຕ້ອງແບ່ງໃຫ້. ແມ່ນ. ບໍ່ຍາກເລີຍ ຄັນຢາກເຮັດນາເດີ ເຮົາຊິບອກເດີ. ໂດຍ. ໃຫຍ່ຈັກໜ້ອຍເປັນສາວຈັກໜ້ອຍ ດຽວເຮົາຊິຕິດຕໍ່ນ້ອງຊາຍເຮົາໃຫ້ ເມືອເຮັດນາຢູ່ນາເຮົາພຸ້ນ. ນາເຮົາບໍ່ໄດ້ມີຄົນເຮັດໃດ ເຮັດກໍມີແຕ່ເຮົາຫວ່ານເອົາແຫຼະຫຼ້ານ້ອຍ ເຮົາຈ້າງຄົນແລ້ວກໍຫວ່ານເອົາແລ້ວກໍຈົບຊີ້ນະ. ຄັນວ່າມີຄົນເຮັດນະ ເຮົາໃຫ້ເຂົາດຳເຂົາຫຍັງເຈື່ອໆນະ ໂອ້ ປີໜຶ່ງໄດ້ຫຼາຍຢູ່ພີ່ນ້ອງເອີຍ. ເຂົາກໍບໍ່ໄດ້ປະໝາດດອກນາ ປີໜຶ່ງກໍໄດ້ຢູ່ປະມານຢູ່ 90 ສອບນີ້ ຄັນວ່າປີໃດທີ່ວ່າເຮົານີ້ນະ. ແຕ່ວ່າມັນກະ ເຮົາຫວ່ານເອົາ ປີໜຶ່ງໄດ້ 30 40 ຫວ່ານເອົາແຫຼະ ເຮົາຫວ່ານແລ້ວກໍບໍ່ໄດ້ດູແລຫຍັງອີກເດ້ ຫຍ້າຕອງກໍຍັງບໍ່ໄດ້ສົນນຳອີກ ຫວ່ານແລ້ວກໍຖິ້ມໄວ້ໃຫ້ມັນເກີດຕາມມີຕາມເກີດໄປ. ແລ້ວກໍຮອດຍາມກ່ຽວກໍລົງໄປກ່ຽວເອົາ ເພາະວ່າແຕ່ລະປີນະ ສ່ວນຫຼາຍມີແຕ່ແມ່ນ້ອງນີ້ ລາວເປັນຄົນທີ່ຈັດການ ແລ້ວກໍລາວຫວ່ານ ແລ້ວກໍລາວໃຫ້ເບົາລີລົງໄປອັດອຸດນ້ຳອຸດໃນໃຫ້ ແຄ່ນັ້ນກໍຮອດຍາມກ່ຽວແລ້ວໄປກ່ຽວເອົາ ຈ້າງເຂົາກ່ຽວເອົາ. ຮອດຍາມກ່ຽວນະມ່ວນ ໄດ້ເຂົ້າງາມ ໂອ້ ກ່ຽວ ມີແຮງ ມ່ວນ ມີແຮງ. ໂດຍ. ມັນໄດ້ຫຼາຍ. ແມ່ນເຂົ້າບໍ່ງາມນີ້ ໂອ້ ກ່ຽວກໍເມື່ອຍ ເມື່ອຍ ເມື່ອຍ. ໂດຍ ເອົາ ເວົ້າຫຍອກເດ້ພີ່ນ້ອງເອີຍ ເພິ່ນດ່າລຸງນີ້ແຫຼະເນາະ ນ້ອງມັນຍັງນ້ອຍໆ ຍັງຊິຕິດຕໍ່ຜູ້ນັ້ນຜູ້ນີ້ໃຫ້ອີກ ບໍ່ແມ່ນເດ້ ອັນນີ້ກໍຄືເວົ້າຫຍອກກັນ ເວົ້ານົວເວົ້າມ່ວນເນາະນາງເນາະ. ແມ່ນ. ກໍບໍ່ແມ່ນວ່າອັນນີ້ດອກ ແຕ່ເກົ່ານີ້ຊ່ຳນີ້ນີ້ ບາງຄົນນີ້ຊ່ຳນີ້ຢູ່ບ້ານນອກນີ້ເອົາຜົວໄດ້ເນາະ ນ້ຳເນາະ ເອົາແຖວ ແມ່ນ ອັນນີ້ນະ ແມ່ນ ແຖວລານຫໍນະ ຊ່ຳອີ່ຫຼ້ານີ້ ເຂົາເອົາຜົວ ນະ ເອົາຜົວແຫຼະ ເຮົາວ່າ ເອົ້າ ຄືເອົາຈັກປີ ເຂົາບອກວ່າ 13 14 ຊ່ຳຫຼ້ານ້ອຍນີ້ມີລູກສອງລູກສາມແລ້ວຫຼ້ານ້ອຍເອີຍ. ເອົາແທ້ເລີຍ ລຸງຈົນຕົກໃຈ ລຸງມາໃໝ່ໆ ວ້າ ບາງຄົນນະມີລູກຕັ້ງແຕ່ 13 ບ້ານນັ້ນຫຼາຍອີ່ຫຼີແມ່ຮ້າງ ບ້ານຫຍັງເກາະ ເຫັນເບົາລີໄປຖ່າຍຄລິບນັ້ນ ບ້ານແກ້ງແປ ນ້ອງເຫັນໃນຢູທູບເບົາລີ. ບ້ານແກ້ງແປ ຕົງຂ້າມບ້ານອາໄລບໍ່? ແມ່ນ ແກ້ງແປ ແມ່ນບໍ່ລະ? ບໍ່ແມ່ນ ແກ້ງແປຕິດກັບບ້ານແກ້ງຫຼວງຫະ ແມ່ນແກ້ງຫຼວງບໍ່? ໂດຍ ວິດດ່ານກັບແກ້ງແປ. ອໍ ແມ່ນແຫຼະ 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 ວິດດ່ານເນາະ ຫຼັກສະຖານີຫັ້ນ. ເອົາ ໂທ້ ຮ້ອນພີ່ນ້ອງເອີຍ ມັນຄືມືດໆແທ້ວະ ບໍ່ໄດ້ເບິ່ງມຸມກ້ອງເລີຍ. ໂອ້ຍ ມັນກໍຄືເກົ່າຫັ້ນແຫຼະເນາະ ມຸມໃດກໍໄດ້ ມັນມືດ ເຮັດຈັ່ງໃດມັນມືດ. ຂ້າຕຳແຈ່ວເຄັມມາໃຫ້ກິນເດີນາງເດີ ຊິມີລາງວັນໃຫ້ເດີ. ຍອມຮັບພີ່ນ້ອງເອີຍ ຕຳມື້ນີ້ແລ້ວສາມມື້ພຸ້ນແຫຼະ ເພື່ອຊິເບິດຫະ. ອາທິດໜຶ່ງຈັ່ງເບິດຈັກບໍ່? ອາທິດໜຶ່ງຈັ່ງເບິດ ເພາະວ່າຫຍັງ ມັນເຄັມ. ຕອນແລກໆກິນຕອນຫິວກໍແຊບຢູ່ດອກ ກິນໄປກິນມາເລີ່ມອີ່ມແລ້ວ ເລີ່ມເຄັມລະ. ອັນນີ້ເປັນເງິນທາງຜູ້ໃຫຍ່ໃຈດີເດີຫຼ້າເດີ. ໂດຍ. ເພິ່ນຝາກມາໃຫ້ທາງນ້ອງໜູລາ ແລະກໍນ້ອງຫຼ້ານ້ອຍ ພີ່ນ້ອງເອີຍ ແຕ່ນ້ອງຫຼ້ານ້ອຍເພິ່ນເອົາໄປແລ້ວມື້ວານນີ້. ຄັນເຈົ້າຈະໄດ້ເສດມານະ ຖາມເອົານຳເອື້ອຍເຈົ້າເດີ. ເພາະເອື້ອຍເຈົ້າເອົາໄປ ເຈົ້າໃຊ້ເບິດເຕັມເງິນເບິດແລ້ວ. ເອົາ ນີ້ເປັນເງິນຜູ້ໃຫຍ່ໃຈດີ 300,000 ກີບ ຫຼືວ່າ 500 ບາດເດີລູກເດີ. ຂອບໃຈຜູ້ໃຫຍ່ໃຈບຸນເດີ ທີ່ມອບເງິນໃຫ້ນ້ອງ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ລ່ຳລວຍ ໄປໃສມີແຕ່ເງິນມີແຕ່ທອງ ແລ້ວກໍ ຂອບໃຈຫຼາຍ ໆ ຂອບໃຈຫຼາຍ ໆ ໂດຍ ເອົາ ຈັກຊິເວົ້າຫຍັງເນາະເຮີ້ຍເນາະ ເວົ້າກໍສ່ຳທີ່ເຈົ້າເວົ້າໄດ້ຫັ້ນແຫຼະ ຍັງໃໝ່ຢູ່ ຢູ່ດີມີແຮງ ຢູ່ດີມີແຮງ ລ່ຳໆລວຍໆປີໃໝ່ ໃຫ້ລ່ຳໃຫ້ລວຍປີໃໝ່ ເດີ ສາທຸ ໂດຍ ຂອບໃຈລຸງເພີ່ມນຳເດີ ໂດຍ ໂອ້ຍ ພີ່ນ້ອງເອີຍ ຢາກອາຍ ບໍ່ຮູ້ເວົ້າ ໄດ້ຢາກຫຼາຍເດີ ນ້ຳກິນມີຢູ່ ຢູ່ລົດຫັ້ນມື້ກີ້ນີ້ ກິນບໍ່ນາງ? ບໍ່ ບໍ່ກິນເນາະ ເຮົາກໍເອົາມາຂວດດຽວ ຮ້ອນເດ້ ໂອ້ ພີ່ນ້ອງເອີຍ ເອົາ ມີແຕ່ວ່າສຳລັບຄລິບນີ້ໄປເດີພີ່ນ້ອງເດີ ເອົາ ບາຍບາຍພີ່ນ້ອງແດ່ ບາຍບາຍ ສະບາຍດີເດີ ທາງພຸ້ນລາວກິນສົ້ມບໍ່ເຊື່ອ ລາວບໍ່ກ້າເຂົ້າກ້ອງ ເອົາ ມາກິນນາງບາດທີນີ້ ເອົາ ເນາະ ພີ່ນ້ອງເອີຍ ອັນນີ້ກະລຸງກະເຂົ້າມາຫາທາງນ້ອງນູລາເນາະພີ່ນ້ອງ ເພາະວ່າມີທາງອ້າຍໃຫຍ່ໃຈດີເພິ່ນຝາກເງິນມາໃຫ້ ເພິ່ນກະບໍ່ໄດ້ອອກຊື່ສຽງນຽງນາມດອກ ເພິ່ນບອກວ່າຜູ້ໃຫຍ່ໃຈດີທາງກຸງເທບມະຫານະຄອນ ອ້າຍເພິ່ນກະເຫັນທັງນ້ອງສອງຄົນ ແລ້ວກະເລີຍໃຫ້ລຸງມາເປັນສະພານບຸນໃຫ້ ມອບເງິນມອບທອງໃຫ້ວ່າຊັ້ນວ່າ. ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເນາະພີ່ນ້ອງເນາະ. ສຳລັບຄລິບນີ້ກະລຸງໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີພີ່ນ້ອງເດີ.